ໃນວັນທີ 10 ມິຖຸນາ 2026 ນີ້ ຢູ່ທີ່ກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີພິທີເຊັນສັນຍາໂຄງການກໍ່ສ້າງກຸ່ມບ້ານໜອງມ້າ ເມືອງບົວລະພາ ແຂວງຄຳມ່ວນ ແລະ ສ້ອມແປງບູລະນະບັນດາກິດຈະການໂຄງການມີ 14 ກຸ່ມບ້ານເກົ່າ ທີ່ໄດ້ລົງທຶນກໍ່ສ້າງໄລຍະຜ່ານມາ. ໂດຍການເປັນປະທານຂອງສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ, ສະຫາຍ ສົມສະອາດ ອຸ່ນສີດາ ປະທານຄະນະກຳມາທິການປົກຄອງແຂວງຄຳມ່ວນ, ມີສະຫາຍພັນເອກພິເສດ ຟານ ຮິວຖັງ ຫົວໜ້າຫ້ອງການທີ່ປຶກສາທູດປ້ອງກັນຊາດຫວຽດນາມປະຈຳລາວ, ສະຫາຍພັນເອກພິເສດ ຟາມ ຮຸງຖັງ ປະທານກຸ່ມບໍລິສັດຮ່ວມມືເສດຖະກິດ ໂກເອໂກ ພ້ອມດ້ວຍບັນດາອະນຸກຳມະການລາວ-ຫວຽດນາມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍພັນເອກ ເມກທັນວາ ວິລະຈິດ ຮອງຫົວໜ້າກົມຜະລິດກະສິກຳ ກົມໃຫຍ່ພະລາທິການກອງທັບ ແລະ ສະຫາຍພັນເອກພິເສດ ຟາມ ຮຸງຖັງ ປະທານກຸ່ມບໍລິສັດຮ່ວມມືເສດຖະກິດ ໂກເອໂກ ໄດ້ຜັດປ່ຽນກັນລາຍງານການຈັດຕັ້ງປະຕິບັດ ແລະ ບັນດາແຜນວຽກທີ່ສຳຄັນ ເປັນຕົ້ນແມ່ນການປະຕິບັດຕາມແຜນການຂອງສອງລັດຖະບານໃນການພັດທະນາເສດຖະກິດສັງຄົມ, ປັບປຸງພື້ນຖານໂຄງລ່າງ ແລະ ພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ ໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນເປັນກ້າວໆ. ໃນນັ້ນໄດ້ສຸມໃສ່ປັບປຸງພື້ນຖານໂຄງລ່າງທີ່ສຳຄັນເຊັ່ນ ລະບົບເສັ້ນທາງຄົມມະນາຄົມ, ສາທາລະນະສຸກ, ວຽກງານສຶກສາ, ລະບົບໄຟຟ້າ, ລະບົບນ້ຳລິນ ແລະ ບັນດາໂຄງການສົ່ງເສີມກະສິກຳການຜະລິດ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃນຂອບເຂດແຫ່ງນີ້ໄດ້ມີຊີວິດດີຂຶ້ນ. ໂດຍຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສ້າງບ້ານໃຫ້ກາຍເປັນບ້ານພັດທະນາ, ປະຊາຊົນຢູ່ທາງທຳມາຫາກິນ, ສ້າງໃຫ້ຄອບຄົວມີຄວາມເຂັ້ມແຂງ, ກ້າວສູ່ຊີວິດໃໝ່. ໂອກາດນີ້ ສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ ກໍໄດ້ມີຄຳເຫັນໂອ້ລົມບາງບັນຫາທີ່ສຳຄັນ ເປັນຕົ້ນແມ່ນການປະສານງານກັນລະຫວ່າງສອງອະນຸກຳມະການຄະນະຮັບຜິດຊອບ, ບັນດາໂຄງການດັ່ງກ່າວຕ້ອງປະສານກັນໃຫ້ກົມກຽວ. ສິ່ງສຳຄັນຕ້ອງສ້າງປະຊາຊົນຢູ່ບັນດາບ້ານຕ້ອງເຂົ້າໃຈແຈ້ງຕໍ່ກັບການພັດທະນາບ້ານຊ່ອງຂອງຕົນ. ທຸກໆໂຄງການແມ່ນແນໃສ່ການສ້າງໃຫ້ປະຊາຊົນມີຊີວິດດີຂຶ້ນ. ພ້ອມນັ້ນກໍຕ້ອງສົ່ງເສີມການຜະລິດເປັນອາຊີບເສີມໃນການປູກຝັງລ້ຽງສັດ, ອີງໃສ່ທ່າແຮງບົ່ມຊ້ອນຂອງພື້ນທີ່. ສ້າງໃຫ້ບັນດາບ້ານບໍລິເວນຊາຍແດນລາວ-ຫວຽດນາມເປັນບ້ານແຫ່ງມິດຕະພາບ, ຄວາມສາມັກຄີກັນຢ່າງແທ້ຈິງ. ໃນຕອນທ້າຍພິທີ, ທັງສອງຝ່າຍຍັງໄດ້ພ້ອມກັນເຊັນສັນຍາເອກະສານຮ່ວມກັນຕື່ມອີກ.